ພັນຈັກເທື່ອເອີຍ. ໂດຍ. ສະບາຍດີເດີພີ່ນ້ອງເດີ. ຊ່ອຍນ້ອງເພິ່ນກ່ອນພີ່ນ້ອງເອີຍ. ເບິ່ງເຈົ້າພັນຄືຈັ່ງວ່າເຂົ້າຄັກແທ້ ຜ້ານີ້ບໍ່? ໂດຍ. ວ່າຂ້ອຍພັນໆ ແລ້ວຄືບໍ່ເຂົ້າ. ມັນເຂົ້າຕາມມືແຫຼະ. ມືເປັນຄູ່ເນາະ. ໂດຍ. ຕາຍອີ່ຫຼີເດ້. ເບິ່ງ ເຈົ້າເຮັດເບິ່ງ ອ້າຍເຮັດເບິ່ງ. ເມືອກ່ອນ ຂ້ອຍຊິໄດ້ປາດຸກ ຂ້ອຍຊິລອງເບິ່ງ. ໂດຍ ແຕະຕາຍຊິລະລາ. ໄດ້ເປັນຜ້າກໍໄດ້ເນາະ. ອັນເດີ ສຽມອ້າຍຊື້ມາໃຫ້ລະສາມອັນ ຫາລ່າມມັນໃສ່ເຮັດເອົາເດີ. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກັບພີ່ເດີເນາະ ຢູ່ບ້ານເຮືອນຊານນ້ອງອາເຈືອງເພິ່ນຄືເກົ່າ ພີ່ນ້ອງເອີຍ. ພໍດີວ່າໄດ້ເວົ້າກັບນ້ອງເພິ່ນມື້ເຊົ້ານີ້ແຫຼະເນາະ ນ້ອງເພິ່ນວ່າບໍ່ມີສຽມເນາະ ບໍ່ໄດ້ກໍໄດ້ຊື້ສຽມມາໃຫ້ທາງນ້ອງເພິ່ນແລ້ວເນາະ ພີ່ນ້ອງເອີຍ. ເທີໜຶ້ງເຂົ້າບໍ່? ອ່ອນກຸ້ມຢູ່ເນາະ. ຜູ້ນ້ອງພະລັກກະ ສະບາຍດີເດີນ້ອງເດີ. ໂອ້ຍ ເນາະ ໜຶ້ງເຂົ້າ ສອງເຖົ້າເພິ່ນກິນບໍ່ຫຼາຍດອກພີ່ນ້ອງເອີຍ. ຜູ້ອາເຈືອງ ປ້າ ຕັດແປນເບິດແລ້ວເນາະ ບັດນີ້ເນາະ ເອົາອອກເບິດເລີຍນີ້. ຄືບໍ່ຢືມຈັກສະຕິນນຳນ້ອງສອນຫະ ມາໃສ່ໂລດ ໂປ້ໂປດອອກໂລດ. ໂດຍ ສະບາຍດີເດີ. ອ້າວ ນີ້ ສຽມ ຂອບໃຈຫຼາຍ. ໂດຍ ສາມອັນເລີຍ. ໂດຍ. ເອົາເຮັດລ່າມໃສ່ເດີ. ໂດຍ. ລ່າມນ້ອຍໆກໍໄດ້ອີກແຕ່ວ່າເນາະ. ໂດຍ. ເຮັດໂລດ ເຮັດໂລດ ຈັດການໂລດ. ໂອ້ ແປນເບິດເລີຍບັດນີ້ເນາະ. ໂດຍ. ທີແລກວ່າຊິເອົາໄວ້ເຮັດຮົມ. ແມ່ນ. ແຕ່ເປັນແນວໃດຄືຢາກຕັດບັດນີ້? ເຂົາຕັດ ລັກຕັດແລ້ວເບິ່ງ ກໍເລີຍ ບໍ່ງາມ ບໍ່ງາມ ເອົາອອກເລີຍ. ໂດຍ. ສອງມາກໍຢ້ານເວລາລົມພັດມັນສຽງ ອອກສຽງເງືອດ. ຢ້ານສຽງມັນບໍ່? ໂດຍ. ຄັນໂຕນັ້ນແມ່ນຖືກຂອງເຈົ້າກໍຢ້ານໝຸ່ນບໍ່ຢູ່ໂຕນັ້ນເນາະ. ໂດຍ. ໂຕນັ້ນມັນຫຼາຍສ່ຳໃດຂ້ອຍກໍເຮັດໄດ້ແລ້ວ. ຂ້ອຍເຮັດ ໂຕນັ້ນບໍ່ແມ່ນຂອງ ຄ່ອຍເຮັດໄປ. ຕັດໃຫ້ມັນເສັດເບິ່ງ. ອັນນີ້ໄມ້ໃຫ້ອ້າຍນະ. ໂດຍ. ເດັກນ້ອຍຢຽບ. ຕໍ່ໃຫຍ່ອີ່ຫຼີເນາະ. ໂດຍ. ຫາກມັນຍັງຊິເກີດອີກຢູ່ນີ້ ໜໍ່ມັນຊິເກີດອີກ ຕັດໃຫ້ມັນເກີດໃໝ່ບໍ່? ໂດຍ. ໂຕຕັດແລ້ວເອົາໄປໄວ້ໃສສະລຳມັນນະ? ໂອ້ ເອົາໄປໄວ້ ໄປເຮັດແນວ ເອົາໄວ້ຢູ່ຂຸມໝົດ ໄວ້ຢູ່ຂຸມໝົດເລີຍ. ໂດຍ ເອົາແຕ່ໂຕບັກໃຫຍ່ຫັ້ນ. ທີ່ເຫຼືອລົງຂຸມໝົດເລີຍ. ໂດຍ. ມັນບໍ່ມີເນາະ ສຽມແບບວ່າອັນໂຕໄອ້ນັ້ນນະ ອ້າຍຫາຢູ່ ມັນມີແຕ່ແບບນີ້ແຫຼະ. ໂດຍ ກໍບໍ່ເປັນຫຍັງ. ເປີດເບິ່ງ ມັນມີແຕ່ແບບນີ້. ໂດຍ. ອ້າຍໄດ້ຊື້ມາໃຫ້ສາມອັນ. ໂດຍ. ເອົາອອກມາ. ຄັກຢູ່ບໍ່? ໂດຍ ຄັກ. ເຈົ້າເຄີຍໃຊ້ໃນນີ້ບໍ່ ຢູ່ທາງນີ້? ເຄີຍຢູ່. ມັນມີອີກແບບໜຶ່ງເນາະ ແບບໄອ້ກາຍົກໂປ້ນະ. ໂດຍ. ແບບນັ້ນມັນທົນ ສັບໄມ້ສັບຫຍັງກໍໄດ້. ໂດຍ. ແຕ່ວ່າອ້າຍຫາແລ້ວມັນບໍ່ມີ ມັນມີແຕ່ແບບນີ້. ໂດຍ. ກໍເລີຍເອົາ ແຕ່ວ່າແບບນີ້ນະເຂົ້າຄັກແບບນີ້. ໂດຍ. ເອົາເກັບໃຊ້ເທື່ອລະອັນ. ໂດຍ. ໃຊ້ຫຼາຍໆເທື່ອຢູ່ດອກ. ໂດຍ. ເຫັນນ້ອງເພິ່ນຈົ່ມວ່າບໍ່ມີ ຖືກເຂົາລັກໄປເນາະ. ໂດຍ. ສຽມລາຄາ 7000 ກີບ ພີ່ນ້ອງເອີຍ. ໂດຍ. ກໍຍັງລັກກັນເນາະ. ໂດຍ. ອັນຜູ້ເພິ່ນຢາກລັກນີ້ກໍ ໂອ້ຍ ເອົາໄວ້ຢູ່ຖຽງ ເອົາໄວ້ຢູ່ຕະລ່າງຖຽງ ເຂົາລັກ. ຄົນເພິ່ນຢາກລັກກໍລັກ. ໂດຍ. ພີ່ນ້ອງເອີຍ ເນາະ ພີ່ນ້ອງເອີຍ. ອໍ ໂທ້ ເບິ່ງ ພັນເບິ່ງດູນີ້ ພັນເປັນຢູ່ບໍ່? ໂດຍ. ຜ້ານີ້ບໍ່ເຄີຍພັນຈັກເທື່ອເອີຍ. ໂດຍ. ສະບາຍດີເດີພີ່ນ້ອງເດີ ຊ່ອຍນ້ອງເພິ່ນກ່ອນພີ່ນ້ອງເອີຍ. ເບິ່ງເຈົ້າພັນຄືຈັ່ງວ່າເຂົ້າຄັກແທ້ ຜ້ານີ້ບໍ່? ໂດຍ. ວ່າຂ້ອຍພັນໆ ແລ້ວຄືບໍ່ເຂົ້າ. ມັນເຂົ້າຕາມມືແຫຼະ. ມືເຮົາແບບມັນແມ່ນແລ້ວມັນເຂົ້າ. ຕັດຈຳເລີຍບໍ່? ໂດຍ ຊ່ຳນັ້ນກໍໄດ້. ເພາະວ່າອັນນີ້ມັນ ຄັນເຮົາຕັດຈຳນີ້ມັນຕຳໄອ້ນີ້ມັນເນາະ. ໂດຍ. ມັນເກີດໃໝ່ແຮງຄັກ. ແມ່ນ ໃຫ້ມັນເກີດໃໝ່ບັດນີ້. ໜໍ່ມັນນີ້ຄືຊິໃຫຍ່ຄັກເນາະ. ໜໍ່ມັນສ່ຳຄາ. ໜໍ່ມັນ ເອົາໜໍ່ດຽວຫັ້ນໄປແກງ ແກງນີ້ພໍເລີຍ ເຕັມໝໍ້ເລີຍ. ພໍເລີຍ ເຕັມໝໍ້ເລີຍ. ໂອ້ໂຫ. ຈູດກ່ອນຢ້ານແຕນ. ເຈົ້າຈູດກ່ອນບໍ່? ໂດຍ. ມັນມີແຕນບໍ່ຢູ່ນີ້? ບໍ່ມີ ແຕ່ວ່າຢ້ານຊື່. ຢ້ານເນາະ ຢ້ານແບບວ່າ ແລ້ວກໍຢ້ານແມງຫຍັງນະ ຢ້ານຂີ້ເຂັບແມງງອດນະເນາະ. ໂດຍ ແມງງອດ. ຈູດກ່ອນ. ມາບັດນີ້ບັດແປນເຕີດຢູ່. ໂດຍ ຫາເມື່ອຍໆ ຈະເອົາເຊືອກມັດໄວ້ ຢ້ານມັນລົ້ມທາງພຸ້ນ. ຢ້ານເຕັງ ຢ້ານເຕັງກົກກ້ວຍເພິ່ນ. ໂດຍ. ຕອນເຈົ້າຕັດ ໃຜເຂົ້າມາຊະ? ບໍ່ມີໃຜ. ບໍ່ມີໃຜເລີຍ. ໂດຍ. ໂອ້ ຄັນມີ ມີຜູ້ຊ່ອຍໃຄເລີຍເນາະ. ໂດຍ. ເພິ່ນເຂົ້າມາ ທີມງານເຂົ້າມາ ເພິ່ນຊິຕົກໃຈແລ້ວນີ້ເນາະ. ໂດຍ. ແປນເບິດເລີຍ ມາບັດນີ້ແປນເຕີດຢູ່. ມື້ນີ້ເຮັດວຽກຫຼາຍຢູ່. ຕັດໄມ້ນັ້ນ ແລ້ວກໍຮັກສາເບິ່ງນັ້ນນີ້. ເອົາໄມ້ນັ້ນມັນຢູ່ໃນດິນເຈົ້າບໍ່ ໄມ້ຕົວທີ່ຈະຕັດ? ບໍ່ ມັນຢູ່ແດນ ເປັນແດນທາງເອື້ອຍອ່ອນ. ເພິ່ນບໍ່ຮ້າຍບໍ່ຊະ? ເພິ່ນໃຫ້ຕັດ. ເພິ່ນໃຫ້ຕັດ. ໂດຍ. ລາວວ່າຢ້ານຮົ່ມມັນເຂົາຫັ້ນ ກໍມັນບໍ່ຂຶ້ນ. ໂອ້ ເພິ່ນໃຫ້ຕັດເນາະ. ໂດຍ. ຢ່າວ່າໄປຕັດຂອງເພິ່ນນະ ເພິ່ນຊິຮ້າຍ. ຄັນເຂົາບໍ່ໃຫ້ຕັດ ເຮົາ ໄປຊິຕັດຕິ. ໂດຍ. ເພິ່ນຮ້າຍແລ້ວເນາະ. ໂດຍ. ເຂົ້າຄັກເນາະ. ໂດຍ. ຜ້ານຳເຈົ້າ. ອັນນີ້ດາບໄມ້ ດາບຈັກແຫຼະ. ໂອ້ ເຂົາເຮັດມີດ. ດາບຈັກບໍ່ອັນນີ້ນະ? ໂດຍ ດາບຈັກ. ຂ້ອຍຄິດວ່າໃບເພິ່ນຕັດຫຍ້ານະ. ແມ່ນ ໃບເຂົາຕັດຫຍ້າຫັ້ນແຫຼະ. ອັນນີ້ບໍ່? ແມ່ນ. ເບິ່ງ ຄັກເດ້ ເຂົ້າແທ້. ເຂົ້າຄັກເນາະ. ໂດຍ. ເພິ່ນເອົາມາເຈຍເອົາບໍ່? ໂດຍ ພໍ່ເຮົາເຮັດ. ລອງພັນກັນເດີ. ເຂົ້າຄັກເນາະ. ໂດຍ. ມັນຫາກມັນຢາກເບົາໆ ຕ້ອງເອົາຊອຍຊີ້ນນີ້ຄັກຢູ່ດອກ. ໂດຍ. ເບິ່ງ ບໍ່ຮອດ 10 ບາດຊ້ຳ. ເນາະ. ໂດຍ. ໂອ້ ເຈົ້າພັນຄືນັ້ນຄັກແທ້ວະ. ໂດຍ. ຂ້ອຍພັນຄືຕ້ອງພັນແຕ່ທາງນັ້ນມາພີ່ນ້ອງ. ບໍ່ສຽງມາແລ້ວ ເຫັນແລ້ວ ຕົກໃຈເດ້ເນາະ. ໂດຍ. ໂອ້ ແປນເບິດແລ້ວ. ກາງຄືນລົມພັດມັນໄດ້ຍິນສຽງງືດໆຢູ່. ໂດຍ. ຄິດຢ້ານເນາະ ນອນຢູ່ໄກໝູ່ຊ້ຳ. ໂດຍ ກໍບໍ່ໄດ້ຢ້ານປານໃດ ແຕ່ວ່າບໍ່ເປັນຕາຊິພັງ. ໃບໄຜ່ມັນຫະກັນເນາະ. ໂດຍ. ກະອາດຢູ່ແລ້ວ. ຕ້ອງເອົາທາງນີ້ອອກກ່ອນ. ໂດຍ. ໃຫ້ນ້ອງເພິ່ນເອົາອອກກ່ອນພີ່ນ້ອງ. ມັນບໍ່ບານ ມັນບໍ່ບິນເນາະ. ໂດຍ. ມີດ ໂອ້ ຈະຄືບໍ່ເອົາກອງໄວ້ໃຫ້ມັນຫ້າວຈຸ ເຮັດພື້ນ ຈະວ່າໄດ້ໄປຈະ ບໍ່ໄດ້ໄປເກັບເອົານຳຫຼັງຕິ? ໂດຍ ເຮັດພື້ນຢ້ານມັນບໍ່ໄໝ້ໂຕນີ້. ຊາແທ້ມັນໄໝ້. ຢ້ານວ່າມັນຫ້າວມັນຫຍັງນີ້ ຄືຊິຈູດລຸກຄັກແທ້. ບ່ອນນີ້ແຫຼະມັນຂາວ ບ່ອນນີ້ມັນບໍ່ຂາວປານໃດ. ໄຄຢູ່ ໄມ້ມັນຍັງອ່ອນຢູ່ເນາະ ໄມ້ ໂດຍ ມັນເປັນໄມ້ປີນີ້ພີ່ນ້ອງ. ໄມ້ນີ້ເພິ່ນເອົາມາປູກໄວ້ນີ້ເນາະ. ໂດຍ. ແຕ່ກີ້ເຂົາປູກອັນລຳດຽວ. ແລ່ນເຕີດ ອາເຈືອງເຮັດບາດນີ້ພີ່ນ້ອງ. ມື້ນີ້ກໍຄືຊິເມື່ອຍແຮງແທ້. ນອນແລງນີ້. ໂດຍ ຂຸດບ່ອນຫັ້ນອີກ. ຂຸດໄອ້ປັບດິນບໍ່? ໂດຍ. ມັນມີຂຸມແລ້ວຂຸດຖົມໃສ່. ໂອ້ ທາງນັ້ນກະເສຍຫຍ້າເດີ່ນເຮືອນຢູ່ເນາະ. ເມຍກໍບໍ່ພັກໄດ້. ດີໃຈເນາະ. ຄັນລູກໄດ້ບໍ່ໃຫ້ຫັ້ນລາວເຮັດ. ຄັນລູກບໍ່ໃຫ້ເຮັດເນາະ. ໂດຍ. ໜຶ້ງເຂົ້າແລ້ວກໍມານັ້ນພີ່ນ້ອງເອີຍ ມາເສຍຫຍ້າເສຍໂຍະ. ຫັ້ນ ໃຫ້ແລ້ວ ເວົ້າກິນນີ້ໂລດ. ບໍ່ຫາແນວຂັງໃຫ້ເມຍໝ່ອງໜຶ້ງເຂົ້ານີ້ ອັນນີ້ເອົາໄປຂັງ. ໂດຍ. ເວລາລົມມັນຈັ່ງບໍ່ນັ້ນ. ມື້ອື່ນກ່ອນຊິເຮັດ. ມື້ອື່ນຈັ່ງເຮັດກໍໄດ້. ມື້ນີ້ບໍ່ທັນແລ້ວ. ບໍ່ທັນແລ້ວມື້ນີ້ ມື້ໃໝ່ພຸ້ນແຫຼະ. ໂດຍ. ຮັກສາແບບນີ້ແບບມັນບໍ່ມີ. ຄັນຢາກໃຫ້ມັນຕາຍແລ້ວ ມີແຕ່ວ່າເຮົາເອົາໄມ້ເອົາຫຍັງມາຄຸມຈູດເລີຍນີ້ນະ. ບໍ່ ຄັນໃຫ້ມັນຕາຍມັນບໍ່ຍາກ. ເຈົ້າເຮັດແນວໃດ? ເອົາເຂົາປາດຸກ. ເອົາເຂົາ. ໂດຍ ປາດຸກເຮົາເດ້ ປາດຸກໃນຫ້ວຍຫັ້ນເດ້ ບໍ່ແມ່ນປາດຸກເຂົາຂາຍ. ເອົາມາເຮັດແນວໃດ? ຕອກໃສ່ໂຕນີ້. ເອົາໄອ້ງ່ຽງມັນຫັ້ນບໍ່? ແມ່ນ. ງ່ຽງໝ່ອງເຮົາຫັກ ໝ່ອງປັກເຮົານະ. ໂດຍ ແມ່ນ. ຕອກໃສ່ໂຕນີ້ ບໍ່ຮອດເດືອນມັນຕາຍເລີຍ. ແມ່ນບໍ່? ໂດຍ. ໂອ້ ຫາຊິຮູ້ເດ້ນີ້ ແບບປາດຸກເພິ່ນລ້ຽງນີ້ໄດ້ບໍ່? ບໍ່ໄດ້ແຫຼະໂຕນັ້ນ. ບໍ່ໄດ້ເນາະ. ໂດຍ. ຕ້ອງເອົາ ປາດຸກເຮົານີ້. ເອົາປາດຸກນາເນາະ. ໂດຍ ປາດຸກນາ ປາດຸກຫ້ວຍ. ປາດຸກຢູ່ໃນຫ້ວຍ ປາດຸກທີ່ເຮົາບໍ່ໄດ້ລ້ຽງເນາະ. ໂດຍ. ມັນເກີດທຳມະຊາດ. ເພາະວ່າມັນມີພິດຫຼາຍບໍ່ໂຕນັ້ນ? ໂດຍ. ຕາຍອີ່ຫຼີບໍ່ເຈືອງ? ຕາຍອີ່ຫຼີ ເຮົາ ຕົ້ນໝາກກະບົກຕົ້ນໜຶ່ງບັກໃຫຍ່. ອັນງ່ຽງນ້ອຍໆຫັ້ນນະ. ໂດຍ ຕອກໃສ່ໂຕນີ້ມັນຫັກກະຢ່າ. ຕອກເຮົາຕອນນັ້ນແບບມັນຢູ່ບ່ອນສວນກ້ວຍ ແບບກ້ວຍນັ້ນ. ຕົ້ນໃຫຍ່ຊ່ຳນີ້ກໍຕາຍບໍ່? ຕາຍ. ບໍ່ເຫຼືອ? ບໍ່ເຫຼືອ. ງ່ຽງນ້ອຍໆ ງ່ຽງດຽວກໍໄດ້ບໍ່? ໂດຍ ໄດ້. ໂອ້ ເອົາ ຫາຊິຮູ້ເຄັດລັບເດ້ນີ້. ເອົາຊອງຫັ້ນ ເອົາຊອງ. ສົມມຸດວ່າເຮົາມີງ່ຽງດຽວກໍຕອກໃສ່ກໍຕາຍຄືກັນບໍ່? ໂດຍ ໃຫ້ມັນເປັນຄູ່. ຕ້ອງໃສ່ເປັນຄູ່ບໍ່? ໂດຍ. ເຮົາກໍຮູ້ນຳພໍ່ເຮົາ. ເຮົາເຫັນພໍ່ເຮົາເຮັດ. ໂອ້ ລາວທາງໄຮ່ທາງຫຍັງ. ໂອ້ ແຕ່ວ່າ ໂອ້ ໄດ້ສູດແລ້ວສະບາດນີ້ ໄດ້ປາດຸກມານີ້ ຫັກງ່ຽງມັນໄວ້ກ່ອນຂ້ອຍ. ໂດຍ ເອົາແບບກົກ ແບບວ່າງ່ຽງເກົ່າມັນເຮົາເກັບໄວ້ ເອົາມາສຽບກໍໄດ້ບໍ່? ໄດ້ ໄດ້ໝົດ. ແຮງຄັກແຫຼະໂຕນັ້ນ. ເຮົາຕອນນັ້ນແບບສວນກ້ວຍແບບມັນຮົ່ມແຮງ ມັນກ້ວຍມັນບໍ່ຂຶ້ນ. ຕົ້ນໝາກກະບົກ ພໍເຮົາ ບັດເຮົາຢາກຕັດ ພໍ່ເຮົາ ໂອ້ຍ ເຈົ້າເວົ້າ ພໍ່ເຮົາວ່າ ຊິຕັດຫຍັງ ໃຫ້ເມື່ອຍຊື່ໆ ໃຫ້ເມື່ອຍລ້າໆຫັ້ນ ເພິ່ນວ່າ. ປະມານຈັກມື້? ເອົາປາດຸກຫັ້ນລະວ່າ ຕອກໃສ່ນັ້ນ ປະມານບໍ່ຮອດເດືອນ 19 ມື້ ຫ່ຽວໝົດເລີຍ. ໃບມັນນະ ແລ້ວກໍຕາຍເປື່ອຍລົງເລີຍ. ຕາຍເລີຍ ຈົນຮອດມື້ນີ້ໝຸ່ນທັງຢູ່ດິນນັ້ນ ໂດຍ ໝຸ່ນໝົດເລີຍ ເປັນດິນໝົດ. ນັ້ນເຮົາຈຶ່ງຮູ້. ໂອ້ ບໍ່ເປັນຕາເຊື່ອກໍເຊື່ອໄດ້ນີ້ເນາະ. ໂດຍ ໝາກກະບົກແຮງຄັກ. ຕົ້ນໝາກບົກແຮງແຂງແນ່ເນາະ. ໂດຍ ໃຫ້ມັນ ຄືສົມມຸດກໍໜໍ່ໄມ້ນີ້ ເຮົາເອົາມາສຽບແຕ່ອັນດຽວນີ້ ມັນເປື່ອຍເບິດເລີຍບໍ່? ເປື່ອຍໝົດລະ ແບບມັນມີແບບ ຄືເຮົາມັນມີໃສ່ເລືອດໃສ່ຫຍັງແບບນັ້ນແຫຼະ. ມັນກໍຄືກັນ ຕໍ່ກັນ. ເປື່ອຍໝົດ. ຊິຮູ້ເດ້ນີ້ຂ້ອຍກະ ເຮົາກໍຮູ້ນຳພໍ່ເຮົາ. ໃນບ້ານນີ້ບໍ່ມີໃຜຮູ້ ບໍ່ມີໃຜຮູ້ບໍ່? ໂດຍ. ເຮົາເຄີຍໃຊ້ ບໍ່ຮູ້ເດ້ ຂ້ອຍກະຫາຊິຮູ້ນີ້ເດ້ນີ້. ໂດຍ. ໂອ້ ໄດ້ເຄັດລັບແລ້ວ ຂ້ອຍ ບັດນີ້ຂ້ອຍຊິເອົາເມືອຕອກໃສ່ຕົ້ນໄມ້ໃນນາຂ້ອຍ. ປາດຸກ ປາດຸກໂຕເຂົາຂາຍບັກໃຫຍ່ຫັ້ນ ຈັກແລ້ວ ເຮົາກໍບໍ່ເຄີຍໃສ່ ບໍ່ໄດ້ຕົວນັ້ນເນາະ. ໂດຍ ຢ້ານມັນບໍ່ຕາຍ. ແຕ່ວ່າເປັນປາດຸກນານີ້ໄດ້ເນາະ. ໂດຍ ປາດຸກນາ ປາດຸກຫ້ວຍນັ້ນຄັກ. ເຮົາບໍ່ໄດ້ມີອັນແບບ ທ່ອງກະທົງກະຖາຫຍັງ ແຕ່ວ່າເອົາໄປສຽບໃສ່ຊື່ໆບໍ່? ສຽບໃສ່ຊື່ ໆ ຢ້ານວ່າ. ໂດຍ ແຕ່ວ່າໂຕປາຫັ້ນກໍກິນໄດ້ໝົດ. ໂຕປາເຮົາເອົາມາກິນເນາະ. ໂດຍ ກິນໄດ້. ບໍ່ເປັນຫຍັງ. ເຮົາຫັກເອົາແຕ່ງ່ຽງມັນນະໄປຕອກໃສ່ຊື່ ໂດຍ. ຕອກເຫັນເລີຍ ຫ່ຽວເລີຍໃບມັນ. ເຮົາສອງສາມຕົ້ນແລ້ວເຮັດ. ໄດ້ຜົນເບິດທຸກຕົ້ນເລີຍ. ໂດຍ. ປະມານ 9 ມື້ 10 ມື້ນີ້ໄວຕາຍລົງເລີຍ. ຫ່ຽວ ຫ່ຽວໃບມັນກ່ອນ. ແລ້ວກໍເປື່ອຍລົງເລີຍ. ໂດຍ ເປື່ອຍ ມັນຄ່ອຍຕາຍແຫຼະ. ມັນຕາຍເທື່ອ ມັນຫັກເທື່ອລະໜ້ອຍ ເທື່ອລະໜ້ອຍ. ໂອ້ ແບບບ່ອນເດ້ ບ່ອນແບບເຮືອນໃກ້ໆກັນ ຢ້ານ ຢາກຕັດກໍຢ້ານມັນຖືກເຮືອນເຂົາ. ໃສ່ຕົວນັ້ນຄັກ. ມັນຫ່ຽວໝົດ. ແບບມັນຫັກລົງມາ ຈະຫັກແຕ່ປາຍຫຍໍ້ລົງມາເລີຍບໍ່? ແມ່ນ ມັນຄ່ອຍຕາຍເທື່ອລະໜ້ອຍ ເທື່ອລະໜ້ອຍ. ແບບມັນຍອດມັນຫ່ຽວກ່ອນ ຈຶ່ງຍອດມັນຫ່ຽວ ຍອດມັນຕົກໝົດ. ບັດນີ້ ຍັງເຫຼືອແຕ່ລຳຕົ້ນບັດນີ້. ໂດຍ ມັນແຫ້ງໝົດ ແຫ້ງໝົດໃບມັນ. ແບບນັ້ນແມ່ນ ແບບມັນມີຫຍັງນະ ມັນແຫ້ງໝົດ. ໂອ້ ໄດ້ເຄັດລັບແລ້ວພີ່ນ້ອງ. ໂດຍ ແຫ້ງແລ້ວມັນຕົກລົງມາ ມັນຕົກເອງມັນ. ຕົກຈົນຕາຍ ຮອດດິນເລີຍ ມັນຕາຍ. ເປື່ອຍຮອດຮາກເລີຍ. ໂດຍ ເປື່ອຍຮອດຮາກເລີຍ. ບໍ່ແລ້ວອັນງ່ຽງປາດຸກປັກຄົນບໍ່ໃຫ້ເຈັບເນາະ. ໂດຍ. ພີ່ນ້ອງ ຂະໜາດຕົ້ນໄມ້ບັກໃຫຍ່ກໍຍັງຕາຍ. ໂດຍ ມັນ ນັ້ນຕົ້ນນັ້ນນະ ຕົ້ນແກ່ນໄມ້ຫຍັງ ໄມ້ດູ່ ມັນກໍບໍ່ຕາຍຄືກັນແຫຼະ ຕົວນັ້ນມັນມີແກ່ນ. ໄມ້ຫຍັງນີ້ ໄມ້ແບບນີ້ ໄມ້ດູ່. ແມ່ນ ໄມ້ດູ່ ໄມ້ດູ່ນີ້ບໍ່ ມັນບໍ່ຕາຍບໍ່? ໂດຍ ຄັນຊ່ຳນີ້ມັນຕາຍ ແຕ່ວ່າມັນໃຫຍ່ແລ້ວ ມັນເປັນແກ່ນແລ້ວ ມັນບໍ່ຕາຍແລ້ວ. ໂອ້ ໄມ້ ແຕ່ໄມ້ບົກກໍມີຄືກັນໃດ໋. ບໍ່ ໄມ້ບົກ ແຕ່ວ່າມັນມີຮາກ ມັນແບບນີ້ ມັນຫຼາຍຕົວນີ້. ໂອ້ ແກ່ນກໍແກ່ນຢູ່ ແກ່ນທາງໃນ. ບັດໄມ້ຕົວນີ້ຫັ້ນ ມັນແກ່ນ ເວລາມັນໃຫຍ່ນີ້ແກ່ນລວມເລີຍ ແກ່ນ. ໄມ້ບົກຫັ້ນ ໂອ້ ງ່າຍ ຂ້ອຍໃຊ້ແລ້ວ ຮຽບຮ້ອຍ. ໂດຍ ຮຽບຮ້ອຍ. ຂ້ອຍຄິດວ່າຊິຕັດເອົາແຫຼະ ບັດພໍ່ເຮົາວ່າ ຊິຕັດໃຫ້ຫຍັງ ໃຫ້ເມື່ອຍອະ. ມັນວ່າ ເຈົ້າເອົາສູດຂ້ອຍນີ້. ຮຽບຮ້ອຍເລີຍຕິ. ໂດຍ ລາວວ່າຄັນມັນບໍ່ຕາຍນີ້ ເຈົ້າເຕະປາກຂ້ອຍເລີຍ. ຂ້ອຍກໍບໍ່ເປັນຕາຊິພັງແຫຼະ. ໃຜຊິເຊື່ອເນາະ ງ່ຽງປາດຸກນ້ອຍໆ. ໂດຍ ບັດໃສ່ຂຶ້ນມາ ໂອ້ຍ ອີ່ຫຼີ ເຮົາຈຶ່ງເອີ້ນພໍ່ແລ້ວ. ອັນນີ້ຈັ່ງວ່າພໍ່ຕິ. ໂດຍ ມັນຮູ້ ເພິ່ນຮູ້ເດ້. ໂດຍ ຕົວນີ້ໃຫ້ມັນຕາຍກໍບໍ່ຍາກຕົວນີ້. ເອົາເຂົ້າປາດຸກ. ບໍ່ໄດ້ຍາກ ຫາແນວມາຄຸມອີກເນາະ. ໂດຍ. ເອົາງ່ຽງປາດຸກມາຕອກໃສ່ ຕາຍຮຽບຮ້ອຍ. ໂດຍ. ແຕ່ງ່ຽງປາທີ່ເຮົາລ້ຽງນີ້ ເຈົ້າກໍຍັງບໍ່ຮູ້ເນາະ. ໂດຍ. ຍັງບໍ່ຮູ້ ບໍ່ເຄີຍໃຊ້ແຫຼະ ປາເຮົາລ້ຽງ ປາຫວຽດຂາຍ. ແຕ່ປາທຳມະຊາດນີ້ເຮົາໃຊ້ແລ້ວ. ທົດລອງແລ້ວເນາະ. ໂດຍ ເຮົາໄປກາງຄືນ ໄປການເຫັນມັນແລ້ວກໍເອົາຕົວນັ້ນລະເອົາໄວ້ຖົງ. ບັດແຈ້ງຂຶ້ນມາ ເມືອໄປໃສ່ແຫຼະ ໄປຕອກໃສ່ແຫຼະ. ຕອກໃສ່ເປັນຄູ່ເນາະ. ໂດຍ. ຕາຍອີ່ຫຼີເດ້. ເບິ່ງ ເຈົ້າເຮັດເບິ່ງ ອ້າຍເຮັດເບິ່ງ. ເມືອກ່ອນ ຂ້ອຍຊິໄດ້ປາດຸກ ຂ້ອຍຊິລອງເບິ່ງ. ໂດຍ ແຕ່ຕາຍຊິລະລ້າ. ຄືຕາຍທຳມະຊາດເລີຍ. ມີເຄັດລັບດີໆແລ້ວບາດນີ້ພີ່ນ້ອງເອີຍ. ໂດຍ. ບໍ່ຍາກຕັດໃຫ້ເມື່ອຍເນາະ. ໂດຍ. ແຕ່ວ່າກໍຕ້ອງໃຊ້ເວລາແດ່ເນາະ. ໂດຍ. ຕັດມັນກໍ ແຕ່ວ່າມັນເປື່ອຍຮອດເຫງົ້າຮອດໂຄນເລີຍພີ່ນ້ອງເອີຍ. ໂດຍ. ໃນບ້ານນີ້ບໍ່ມີໃຜຮູ້. ບໍ່ມີໃຜຮູ້ບໍ່? ໂດຍ ຄັນເຂົາຮູ້ຫັ້ນ ມີແຕ່ຄົນສະໄໝຫັ້ນແຫຼະ ຄົນສະໄໝສົງຄາມ ໂອ້ ຄົນແຕ່ກີ້ແຕ່ກ່ອນພຸ້ນແຫຼະເນາະ. ໂດຍ ແຕ່ຄົນແບບຫາກະໃຫຍ່ນີ້ ບໍ່ຮູ້. ເຂົ້າຄັກກະລີແມ່ເຈົ້າກະເນາະ. ໝົດບໍ່ມື້ນີ້? ບໍ່ເບິດ ກະພັກຜ່ອນກ່ອນ ພັກຜ່ອນກ່ອນ. ໂດຍ ມັນຄ່ຳມັນມືດແລ້ວ. ໂດຍ. ຫາອາບນ້ຳອາບໃນແລ້ວ. ໂດຍ. ມັນຄ່ຳແລ້ວ ກິນເຂົ້າກິນນ້ຳພັກຜ່ອນ ມື້ອື່ນຈັ່ງຕໍ່ໃໝ່. ເຈົ້າຊິຕັດໃຫ້ມັນຍັນນີ້ ຈະຫາ ຍ່ຽງປາດຸກມາຕອກໃສ່ແລ້ວເປັນຫຍັງ? ບໍ່ ໃຫ້ມັນຂຶ້ນແລ້ວກິນໜໍ່ມັນ. ໂອ້ ອັນນີ້ຄືເຈົ້າບໍ່ໄດ້ຢາກອັນນັ້ນເນາະ. ໂດຍ ບໍ່ໃຫ້ມັນຕາຍ. ເອີ ບໍ່ໃຫ້ຕາຍຕົວນີ້ເນາະ. ໂດຍ ໃຫ້ມັນຕາຍບໍ່ຍາກດອກ. ຕອກໃສ່ຄໍປາດຸກ ຕາຍເລີຍ. ເອົາງ່ຽງມັນມາຕອກໃສ່ເນາະ. ໂດຍ. ໂອ້ ພີ່ນ້ອງ ຊິຮູ້ເດ້ນີ້ ຄັກໆໆໆ ບາດນີ້. ເດັກນ້ອຍຄູ່ມື້ເລີຍໄປຫຼິ້ນ. ເອີ ເພິ່ນມ່ວນແດ່ ມັນແປນແດ່. ໂດຍ. ເອີ. ເຮົາກໍບໍ່ຮ້າຍໃຫ້ ແຮງມັກເຂົາຫຼິ້ນຫັ້ນແຫຼະ. ອັນຈັ່ງອົບອຸ່ນເນາະ. ໂດຍ. ລາວມາຫຼິ້ນນຳລູກ. ຈັກໜ້ອຍມັນແປນຄັກໆນີ້ ເປີດສະໜາມຕະກ້ອຢູ່ນີ້ມ່ວນອີກ. ໂດຍ. ເຄີຍເຕະຕໍ້ຢູ່ບໍ່ເຈົ້າ? ເປັນແຫຼະເຕະຕໍ້. ເປັນບໍ່? ໂດຍ. ເອີ ຂ້ອຍບໍ່ປານໃດຂ້ອຍ. ໂດຍ. ໄປຊະ ທາງອ້າຍຊິໄດ້ກັບກ່ອນເດີບັດນີ້ເດີ. ໂດຍ. ມື້ອື່ນພຸ້ນແຫຼະເຈີກັນເນາະ. ໂດຍ. ສະບາຍດີ. ສະບາຍດີເດີ. ມາຂໍໄມແດ່ ພັກຜ່ອນກ່ອນກໍໄດ້ເຈົ້າກະ. ໂດຍ. ມັນຄ່ຳມັນມືດແລ້ວເນາະ. ໂດຍ. ຫາອາບນ້ຳອາບໃນ. ໂດຍ. ມັນຄ່ຳແລ້ວ ກິນເຂົ້າກິນນ້ຳພຸ້ນ. ທາງນັ້ນກໍປາດເນາະ ເນາະ. ເອົາ ໂດຍ ມາຢູ່ ແລ້ວວ່າຄົນຢູ່ ພີ່ນ້ອງເອີຍ ຢູ່ໃສກໍແປນເບິດເນາະ. ດິນດອນຕອນຫຍ້ານີ້ ພີ່ນ້ອງເອີຍ ເປັນສຽມກໍໄດ້ ເປັນພ້າກໍໄດ້ເນາະ. ອັນເດີ ສຽມອ້າຍຊື້ມາໃຫ້ລະສາມອັນ ຫາລ່າມມັນໃສ່ເຮັດເອົາເດີ. ເອົາ ໂອເຄ ສະປາ ມີແຕ່ວ່າອ້າຍກັບກ່ອນເດີບັດນີ້ເດີ. ໂດຍ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວລາຍກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.